ທ່ານຮູ້ຫຼືບໍ່ວ່າການດື່ມນ້ຳໜ້ອຍນັ້ນມີຜົນກະທົບຫຍັງແດ່ຕໍ່ຮ່າງກາຍ ແລະ ເຮົາມີວິທີປ້ອງກັນແນວໃດ? ມື້ນີ້ເຮົາມາຮູ້ນຳກັນ. ດື່ມຄວາມຊື່ນໃຈ, ຫ່ວງໃຍທຸກເວລາ. ນ້ຳດື່ມຄຸນນະພາບມາດຕະຖານສາກົນ. ນ້ຳດື່ມຫົວເສືອ. ສະບາຍດີ. ຂ້າພະເຈົ້າມີຊື່ວ່າ ທ້າວ ສັນຕິສຸກ ພອນປະເສີດ ມາຈາກຫ້ອງ MK 3/1. ຂ້າພະເຈົ້າມີຊື່ວ່າ ທ້າວ ສັນຕິສຸກ ບຸດຂະມວນ ຫ້ອງ MK 31 ເຊັ່ນດຽວກັນ. ໂອເຄເນາະ, ຢ່າງທີ່ໄດ້ກ່າວກັນມາໃນເບື້ອງຕົ້ນເນາະວ່າ ການດື່ມນ້ຳໜ້ອຍນັ້ນມີຜົນເສຍແນວໃດ ແລະ ມີວິທີປ້ອງກັນພາວະຂາດນ້ຳນັ້ນແນວໃດເນາະ. ມື້ນີ້ເນາະ ເຮົາມາເບິ່ງທີ່ຜົນເສຍຂອງການດື່ມນ້ຳໜ້ອຍເນາະ ວ່າມີຫຍັງແດ່ເນາະ. ຫຼັກໆເລີຍເນາະ ກໍຄືໄຕເຫັນໜັກໆເນາະ, ປັດສະວະເປັນສີເຂັ້ມເນາະ, ເພາະວ່າຮ່າງກາຍເຮົາຂາດນ້ຳ ເຮັດໃຫ້ປັດສະວະເປັນສີເຂັ້ມ ແລ້ວກະໄຕກະເຫັນໜັກໆ ແລ້ວກະເຮັດໃຫ້ທາງເດີນປັດສະວະເນາະ ມີໂອກາດຕິດເຊື້ອທາງເດີນປັດສະວະໃນກາງເນາະສູງ ແລ້ວກະມີສານເນາະ ເຮັດໃຫ້ເກີດໜິ້ວຕະກອນ ຫຼືອາດເຮັດໃຫ້ເປັນໂລກໜິ້ວໄດ້ເນາະ. ນີ້ເນາະ ຜົນຂອງການກິນນ້ຳໜ້ອຍເນາະ ແລ້ວກະມີອີກຫຼາຍເນາະ. ເນື່ອງຈາກວ່າປ່ອຍປະລະເລີຍເນາະ ໃນການກິນນ້ຳເນາະ ໂດຍທີ່ຕົວເອງບໍ່ຮູ້ວ່າມັນຊິມີຫຍັງເກີດຂຶ້ນເນາະ ວ່າມັນຊິເປັນຫຍັງ ມີໂລກຫຍັງແດ່ເນາະ. ຄືວ່າແຫຼະເນາະ ດ້ວຍຊີວິດປະຈຳວັນທີ່ປ່ຽນໄປເນາະ ອາດເຮັດໃຫ້ຄົນເຮົາລະເລີຍໃນການດື່ມນ້ຳເນາະ ເລີຍເຮັດໃຫ້ຄົນດື່ມນ້ຳໜ້ອຍຈົນເກີນໄປ ຫຼືບໍ່ພຽງພໍຕໍ່ຮ່າງກາຍເນາະ ໃນແຕ່ລະວັນ ຈົນເຮັດໃຫ້ຮ່າງກາຍມີອາການພາວະຂາດນ້ຳ ແລະ ສົ່ງຜົນຕໍ່ລະບົບອະໄວຍະວະຕ່າງໆຂອງຮ່າງກາຍເນາະ ເຮັດໃຫ້ລະບົບໄຫຼວຽນຂອງຂອງເຫຼວ ລວມໄປເຖິງລະບົບການເຮັດວຽກຂອງອະໄວຍະວະຕ່າງໆ ເຊັ່ນ ຫົວໃຈ, ສະໝອງ, ໄຕ ບໍ່ສາມາດເຮັດວຽກໄດ້ຢ່າງປົກກະຕິ ແລະ ອາດສົ່ງຜົນອັນຕະລາຍເຖິງແກ່ຊີວິດໄດ້ເນາະ. ອາການທີ່ຄວນສັງເກດເນາະ ວ່າຮ່າງກາຍຂາດນ້ຳຫຼືບໍ່ ໜຶ່ງເລີຍເນາະ ສັງເກດງ່າຍໆ ກໍຄື ຫິວນອນ, ຊຶມ, ອ່ອນເພຍ, ຜິວແຫ້ງ, ປາກແຫ້ງ, ຕາແຫ້ງ, ທ້ອງຜູກ, ປວດຫົວ, ເຈັບຫົວເນາະ ແລ້ວກະປັດສະວະໜ້ອຍກວ່າປົກກະຕິເນາະ ແລ້ວກະຊີບພະຈອນເຕັ້ນໄວ, ຫາຍໃຈໄວ ແລ້ວກະຫອບຖີ່ເນາະ. ອັນນີ້ກໍຄືອາການຄວນສັງເກດເນາະ ເມື່ອຮ່າງກາຍຂາດນ້ຳ. ເບິ່ງຕໍ່ໄປເນາະ ປັດໄຈສ່ຽງຂອງພາວະຂາດນ້ຳ. ປັດໄຈສ່ຽງຂອງພາວະຂາດນ້ຳນັ້ນມີຫຍັງແດ່ເນາະ? ປັດໄຈສ່ຽງທີ່ເຮັດໃຫ້ເຮົາຂາດນ້ຳ ໜຶ່ງເລີຍເນາະ ຖອກທ້ອງຢ່າງຮຸນແຮງເນາະ. ການຖອກທ້ອງຢ່າງຮຸນແຮງກໍຄືການຖ່າຍດຸໆ ແລ້ວເຮັດໃຫ້ເສຍນ້ຳໃນຮ່າງກາຍ ອາດເກີດເຮັດໃຫ້ເປັນພາວະຂາດນ້ຳໄດ້ເນາະ. ສອງ ປວດຮາກຕໍ່ເນື່ອງ ມັນກະຢາກເປັນແບບດຽວກັນເນາະ ແບບຖ່າຍ ຫຼືວ່າການອາຈຽນ ການຮາກອອກມາເນາະ ກະເຮັດໃຫ້ນ້ຳໃນຮ່າງກາຍເຮົາເສຍໄປ ມັນກະເຮັດໃຫ້ເກີດຄວາມສ່ຽງໃນພາວະຂອງການຂາດນ້ຳເນາະ. ຕໍ່ໄປເນາະ ນັກກິລາທີ່ມີການອອກກຳລັງກາຍແລ້ວເສຍເຫື່ອຫຼາຍເນາະ ກະຄືການອອກກຳລັງກາຍແບບໜັກໆ ດົນໆ ເຮັດໃຫ້ຮ່າງກາຍຂັບໄລ່ຂອງເຫຼວອອກຈາກຮ່າງກາຍ ແລ້ວເຮັດໃຫ້ຂາດນ້ຳ. ນັ້ນກໍເປັນປັດໄຈທີ່ສ່ຽງເນາະ ທີ່ເຮັດໃຫ້ເປັນພາວະຂາດນ້ຳໄດ້ເນາະ. ຜູ້ປ່ວຍທີ່ເປັນໂລກເບົາຫວານ, ໂລກໄຕເຮື້ອລັງ ທີ່ມີການປັດສະວະຫຼາຍກວ່າປົກກະຕິເນາະ ເຊິ່ງຜູ້ປ່ວຍທີ່ເປັນໂລກໄຕແລ້ວ ຖ້າມີການແບບວ່າຂັບຖ່າຍອອກ ມັນກໍຈະເຮັດໃຫ້ຮ່າງກາຍຂາດນ້ຳເນາະ. ອັນເນາະ ທັງໝົດກໍຄືປັດໄຈສ່ຽງເນາະ ພາວະຂາດນ້ຳ. ມາເບິ່ງວິທີປ້ອງກັນເນາະ ວ່າມັນຄວນປ້ອງກັນແນວໃດ ເຮັດແນວໃດຈຶ່ງຖືກວິທີເນາະ. ໂອເຄ ມາເບິ່ງເນາະ ເຂົາບອກວ່າດື່ມນ້ຳຢ່າງໜ້ອຍ 8 ຫາ 12 ແກ້ວ ຫຼືວ່າຈອກເນາະ ທີ່ເຮົາດື່ມເປັນປະຈຳ 8 ຫາ 12 ແກ້ວ ຫຼືວ່າຈອກເນາະ. ດື່ມນ້ຳຢ່າງໜ້ອຍ 1.5 ລິດຕໍ່ວັນເນາະ ດື່ມນ້ຳຢ່າງໜ້ອຍ 1.5 ລິດຕໍ່ວັນ ເຊິ່ງກະໄປເໝາະກັບໂຕນີ້ເນາະ ມື້ດຽວຄົນດຽວ 1.5 ລິດເນາະ ເຊິ່ງພໍພຽງລະ ຕຸກໜຶ່ງຕໍ່ຄົນຕໍ່ມື້. ຕໍ່ໄປເນາະ ເລືອກຮັບປະທານໝາກໄມ້ທີ່ມີນ້ຳເປັນອົງປະກອບເນາະ. ເຊັ່ນ ແຕງໂມ, ໝາກຫຸ່ງ, ໝາກຊົມພູເນາະ. ໂອເຄເນາະ ຕໍ່ໄປ ຮັບປະທານອາຫານທີ່ມີປະໂຫຍດ ທີ່ມີໂປຣຕີນສູງ ເຊັ່ນ ພືດຕະກຸນຖົ່ວ, ໄຂມັນຕ່ຳ ແລະ ອາຫານທະເລເນາະ. ພວກນີ້ກໍຄວນກິນເນາະ ເພື່ອປ້ອງກັນ. ຕໍ່ໄປກໍຫຼີກລ່ຽງສະຖານທີ່ອົບເອົ້າ ຫຼື ຮ້ອນຈົນເກີນໄປ ເຮັດໃຫ້ຮ່າງກາຍຮູ້ສຶກອ່ອນເພຍເນາະ. ອັນນີ້ກໍຄືວິທີປ້ອງກັນເນາະ ພາວະອາການຂາດນ້ຳເນາະ. ຕໍ່ໄປກໍມາເບິ່ງປະໂຫຍດເນາະ ຂອງການດື່ມນ້ຳ. ປະໂຫຍດຂອງການດື່ມນ້ຳນັ້ນ ໜຶ່ງເລີຍເນາະ ຊ່ວຍກະຕຸ້ນເຮັດໃຫ້ລະບົບການເຮັດວຽກຂອງສະໝອງນັ້ນເຮັດວຽກໄດ້ໄວຂຶ້ນ ແລ້ວກໍມີສະມາທິຈົດຈ່ອກັບສິ່ງທີ່ເຮັດໄດ້ຫຼາຍຂຶ້ນເນາະ. ຕໍ່ໄປເນາະ ຊ່ວຍໃຫ້ລະບົບການເຮັດວຽກຂອງຫົວໃຈໄຫຼວຽນເລືອດໄດ້ຢ່າງສົມດຸນເນາະ. ອັນນີ້ກໍຄືຜົນດີເນາະ ການດື່ມນ້ຳເນາະ. ຊ່ວຍໃຫ້ຜິວພັນເນາະ ງາມ ແລ້ວກະເບິ່ງມີອໍຣາເນາະ. ສຳລັບໃຜທີ່ຢາກມີອໍຣາເນາະ ກະໃຫ້ກິນນ້ຳນີ້ເນາະ ບໍ່ເຊື່ອເນາະ ຫຼາຍໆເນາະ. ຕໍ່ໄປເນາະ ຊ່ວຍກະຕຸ້ນລະບົບຂັບຖ່າຍເນາະ ເຮັດວຽກໄດ້ປົກກະຕິເນາະ. ເນາະ ທັງນີ້ເນາະ ສຳລັບເນາະ ໃຜທີ່ບໍ່ຢາກໃຫ້ເກີດບັນຫາເຫຼົ່ານີ້ເນາະ ມາແນ່ ມາ ສຳລັບໃຜບໍ່ຢາກໃຫ້ເກີດບັນຫາເຫຼົ່ານີ້ເນາະ ພວກເຮົາມີຜະລິດຕະພັນມາແນະນຳເນາະ. ນະ ທຸກຄົນກໍອາດຈະເຫັນແລ້ວເນາະ ຕັ້ງແຕ່ຕົ້ນຄລິບວ່າມັນຄືຫຍັງເນາະ. ຜະລິດຕະພັນນີ້ກໍຄືຜະລິດຕະພັນຫົວເສືອເນາະ. ບອກເລີຍວ່າຜະລິດຕະພັນນີ້ຊ່ວຍທ່ານໄດ້ແນ່ນອນ. ດື່ມຄວາມຊື່ນໃຈ, ຫ່ວງໃຍທຸກເວລາ. ນ້ຳດື່ມຄຸນນະພາບມາດຕະຖານສາກົນ. ນ້ຳດື່ມຫົວເສືອ. ນ້ຳດື່ມຫົວເສືອ. ນ້ຳດື່ມຄຸນນະພາບຈາກທຳມະຊາດ. ໃສບໍລິສຸດທຸກຊີວິດຕ້ອງການ. ຜ່ານການຕອງໂດຍລະບົບ Reverse Osmosis ແລະ ຂ້າເຊື້ອໂດຍລະບົບໂອໂຊນ. ຜະລິດ ແລະ ຈຳໜ່າຍໂດຍບໍລິສັດເບຍລາວຈຳກັດ. ສຳນັກງານໃຫຍ່ຕັ້ງຢູ່ຫຼັກ 12 ຖະໜົນທ່າເດື່ອ ນະຄອນຫຼວງວຽງຈັນ. ນ້ຳດື່ມຫົວເສືອເປັນນ້ຳດື່ມທີ່ນິຍົມຊົມໃຊ້ກັນທົ່ວບ້ານທົ່ວເມືອງ ເພາະວ່າເປັນນ້ຳທີ່ສະອາດປອດໄພ ແລະ ມີປະໂຫຍດຫຼາຍ. ນ້ຳຫົວເສືອມີຂະໜາດທີ່ແຕກຕ່າງກັນໄປ ກໍຄືຈະມີສີ່ຂະໜາດ. ໜຶ່ງ ຕຸກໃຫຍ່ ບັນຈຸນ້ຳໄດ້ 1,500 ມິລລິລິດ ຈະມີຫົກຕຸກຕໍ່ແກັດ. ສອງ ຕຸກກາງ ບັນຈຸນ້ຳໄດ້ 600 ມິລລິລິດ ຈະມີ 12 ຕຸກຕໍ່ແກັດ. ສາມ ຕຸກກາງນ້ອຍ ບັນຈຸນ້ຳໄດ້ 350 ມິລລິລິດ ມີ 24 ຕຸກຕໍ່ແກັດ. ອັນສຸດທ້າຍກໍຄືຕຸກນ້ອຍສຸດ ເປັນບັນຈຸນ້ຳໄດ້ 235 ມິລລິລິດ ມີ 24 ຕຸກຕໍ່ແກັດ. ບໍ່ວ່າຈະຂະໜາດໃດກໍສາມາດດື່ມໄດ້ທຸກເວລາ ທຸກສະຖານທີ່. ສຳລັບຕຸກນ້ອຍສາມາດພົກພາໄດ້ງ່າຍ ບໍ່ວ່າຈະອອກກຳລັງກາຍ, ໄປທ່ຽວ, ໄປຫຼິ້ນ ກໍສາມາດຖືໄດ້. ແຕ່ລະຂະໜາດກໍຈະມີຄວາມສຳຄັນທີ່ແຕກຕ່າງກັນໄປ. ສຳລັບບໍລິສັດຫົວເສືອ ຈະມີກິດຈະກຳຕ່າງໆຈັດຂຶ້ນຕາມໂຮງຮຽນ ເພື່ອຄວາມສະໜຸກສະໜານຂອງນັກຮຽນ ແລະ ແຈກລາງວັນອີກຫຼາຍ ບໍ່ວ່າຈະເປັນທອງຄຳ ແລະ ເປັນມູນຄ່າເປັນເງິນ. ນອກຈາກນີ້ ພວກນ້ອງຈະແນະນຳໃຫ້ໝູ່ເພື່ອນທຸກຄົນດື່ມນ້ຳຫົວເສືອ ເພື່ອດີຕໍ່ສຸຂະພາບຂອງທ່ານ. ແມ່ນແລ້ວເນາະ. ຊື່ນໃຈທ້າຍປີ ໂຊກສອງຊັ້ນຈາກນ້ຳດື່ມຫົວເສືອ ມູນຄ່າຫຼາຍກວ່າ 2.5 ຕື້ກີບ. ໂຊກຊັ້ນທີໜຶ່ງ ສະສົມຝາເຫຼືອງນ້ຳດື່ມຫົວເສືອ ຂະໜາດໃດກໍໄດ້ຄົບຕາມຈຳນວນກຳນົດ ເພື່ອແລກຮັບຂອງລາງວັນພ້ອມສະຫຼາກ. ສະສົມ 10 ຝາ ແລກຮັບສະຫຼາກລຸ້ນລາງວັນໃຫຍ່ຫ້າສະຫຼາກ. ສະສົມ 300 ຝາ ແລກຮັບຄັນຮົ່ມຫົວເສືອ ແລະ 10 ສະຫຼາກ. ສະສົມ 700 ຝາ ແລກຮັບກະຕິກນ້ຳກ້ອນຫົວເສືອ ແລະ 30 ສະຫຼາກ. ທ່ານສາມາດແລກຮັບຂອງລາງວັນໄດ້ສະເພາະວັນສຸກ ແລະ ວັນເສົາ ຕາມຕົວແທນຈຳໜ່າຍບໍລິສັດເບຍລາວທົ່ວປະເທດ. ແລກຮັບຈົນກວ່າຂອງລາງວັນຈະໝົດ. ໂຊກຊັ້ນທີສອງ ຂຽນຊື່, ທີ່ຢູ່ ແລະ ເບີໂທໃສ່ສະຫຼາກ ແລ້ວປ່ອນລົງກ່ອງຮັບສະຫຼາກ ເພື່ອລຸ້ນຮັບຟອດເອເວີເຣສຈຳນວນໜຶ່ງຄັນ ແລະ ລົດຈັກຮອນດ້າເວຟ 110i ຈຳນວນ 24 ຄັນ. ຈັບສະຫຼາກຄັ້ງທີໜຶ່ງ ວັນທີ 29 ພະຈິກ 2019 ແລະ ຄັ້ງທີສອງ ວັນທີ 31 ທັນວາ 2019 ເລີ່ມຕັ້ງແຕ່ວັນທີ 1 ພະຈິກ ຈົນເຖິງວັນທີ 28 ທັນວາ 2019 ເທົ່ານັ້ນ. ໝາຍເຫດ, ພະນັກງານຜູ້ຈັດງານ, ຕົວແທນຈຳໜ່າຍບໍລິສັດເບຍລາວ ແລະ ຄອບຄົວ ແມ່ນບໍ່ສາມາດຮ່ວມລາຍການແລກລາງວັນ ແລະ ລຸ້ນຮັບໂຊກນີ້ໄດ້.